ເນາະ ໄງໝຸ່ນເບິດເລີຍເນາະ. ມີແຕ່ແນວຮັກພີ່ນ້ອງເອີຍ. ປວກກິນເບິດແລ້ວພີ່ນ້ອງເອີຍ. ສົມເຊພີ່ນ້ອງເອີຍເນາະ. ໂອ້ຍ ໂອ້ ພີ່ນ້ອງເອີຍເນາະ. ເຕີ ດິນປ້າບໍ່? ດິນຕົວເອງນະບໍ່ມີເນາະ? ບໍ່ມີ. ອໍ ດິນປ້າດິນລຸງ ຂໍນຳເພື່ອນ. ຂໍຢູ່ນຳເພິ່ນ. ບໍ່ມີຈັກດີເລີຍດິນຕົວເອງ? ບໍ່. ນ້ອງວອນ ພາແມ່ຕູ້ນອນໃສເມື່ອຄືນນີ້? ລາວນອນຢູ່ບ້ານ. ນອນນີ້ແຫຼະ. ຍັງນອນຢູ່ຂີ້ດິນຄືເກົ່າເຈົ້ານະ? ຄືເກົ່າຫັ້ນແຫຼະ. ເປັນຫຍັງເດ? ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ໜາວບໍ່? ໜາວຕູ້ຜ້າຫົ່ມແຫຼະ. ໜາວຕູ້ຜ້າຫົ່ມ. ຜ້າຫົ່ມໄດ້ຊະ ຄົບຢູ່ບໍ່? ບໍ່ໄດ້ຄົບແລ້ວ ບໍ່ມີ. ມັນບໍ່ຄົບ ບໍ່ມີວ່າຊັ້ນ. ຖືກໍບໍ່ມີເງິນ ວ່າຊັ້ນ. ເອົາມາແຕ່ໃສຕອນນັ້ນ? ຊື້ນີ້ແຫຼະ ກິນເງິນກໍໝົດແລ້ວ. ຊື້ເອົາເນາະ. ມາ ມາ ມາຊະ ມາ ດຽວມື້ນີ້ກໍເບິ່ງ ເອົາອັນນັ້ນມາພີ່ນ້ອງເອີຍ ໝາກກ້ຽງເດ້ຕູ້ເອີຍ. ນັ້ນແຫຼະແນວມັກ. ມັກຢູ່ບໍ່ໝາກກ້ຽງນີ້? ມັກແຫຼະ. ໂອ້ຍ ໝາກກ້ຽງກໍມັກເນາະ. ໄຂ່ນີ້ເຮັດແນວໃດກິນ? ໂອ້ຍ ຄວາມມັກເນາະ. ແຕງນີ້ໄດ້ກິນເລື້ອຍຢູ່ບໍ່ໝາກແຕງ? ບໍ່ໄດ້ກິນແລ້ວ ບໍ່ມີເງິນຊື້. ຫັ້ນນາເນາະ. ມາ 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 ນີ້ໝາກແຕງເລີຍພີ່ນ້ອງ ໝາກພິກ. ຊ່ຳນີ້ມີແລ້ວບໍ່ຊ່ຳນີ້? ມີໄດ້ຊ່ຳນີ້ເນາະ ເອີ້ນວ່າມີໄດ້ຊ່ຳນີ້ເນາະ. ມີນ້ຳປາກັບປາແດກເດີ. ນ້ຳປາກັບປາແດກນຳແດ່ ໃສ່ໄວ້ນີ້ກ່ອນເນາະ. ອັນນີ້ນະ ເປັນເງິນຂອງສາວສອນ. ຈັກຢູ່ບໍ່ສາວສອນ? ຈັກແຫຼະ ບໍ່ຈັກ. ຄົນບ້ານເຈົ້າເອງໃດ໋. ມີຮູບບໍ່ ວ່າຈິດ ຮູບເພິ່ນເບິ່ງ? ເຂົ້າໃຈເບິ່ງກ່ອນ. ເທື່ອເພິ່ນອາດຈະລືມກໍມີເນາະ. ເລື່ອງທີ່ວ່າ ໂອ້ຍເນາະ ຄືດີແທ້ຫັ້ນນາ. ເລື່ອງທີ່ເຫັນແບບລູກທັງຫຼານເພິ່ນແດ່. ຂອບມົກຂອບໃຈລູກຫຼານແລ້ວ ໄດ້ຍ້ອນ ເອົານ້ອງວອນຍົກມືຂຶ້ນກໍໄດ້. ໄປໃຊ້ອວຍພອນງາມໆດູ. ບໍ່ເປັນນີ້ແຫຼະ. ບໍ່ເປັນວ່າບໍ່? ບໍ່. ຢູ່ດີມີແຮງເດີລູກເຕົ້າເອີຍ ວ່າໄປນັ້ນນະ. ຢູ່ດີມີແຮງຫັ້ນແຫຼະ ໄດ້ມາເພິ່ງມາອາໄສ ມາຊ່ວຍເຫຼືອແມ່. ບໍ່ເປັນໜຶ່ງໄດ້ຂ້ອຍ. ໂອ້ ອັນນີ້ຕ້ອງຍົກໃຫ້ນ້ອງວອນ. ເອົາ ນ້ອງວອນ ບໍ່ເປັນຄືກັນ ບໍ່ເປັນຄືກັນບໍ່? ແຕ່ວ່າໃຫ້ນ້ອງເພິ່ນ ຄຳວ່າມີແຕ່ ອັນໃດຊິໄດ້ຊິມີກໍເຮັດເອົາເນາະ. ຫຼາຍໆທ່ານ FC ເພິ່ນກໍແນະນຳມາຢູ່ ບອກນ້ອງເພິ່ນແດ່ເດີ. ໝູ່ໝັ່ນຂະຫຍັນ ຫາເຮັດທຸງເຮັດທານ ຂາຍ ພໍໄດ້ຊື້ເຂົ້າກໍເອົາ ວ່າຊັ້ນນະ. ກະນັ້ນແຫຼະ ມີແຕ່ເຮົາຂຶ້ນເອົາເອງບາດນີ້. ແລ້ວກໍຄຳແນະນຳເນາະ. ເຂົ້າຊ່າງມາຮອດປີ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມື້ນີ້ກະໄດ້ເປີດພາບມາຢູ່ຮົ່ມໄມ້ຮົ່ມຕອກ ພີ່ນ້ອງເອີຍເນາະ. ພໍດີວ່າມື້ນີ້ກະມາຫາຄອບຄົວໜຶ່ງເນາະ ພີ່ນ້ອງເນາະ ທີ່ວ່ານອນຢູ່ໃນຂີ້ດິນພື້ນດິນຫັ້ນແຫຼະ ພີ່ນ້ອງເອີຍເນາະ. ທາງບ່າວຈິດ ທາງບ່າວຄຳ ເພິ່ນໄດ້ເຂົ້າມາກ່ອນໜ້ານີ້ແລ້ວ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະທາງບ່າວຈິດກະມີທາງຜູ້ຫຼັກຜູ້ໃຫຍ່ໃຈດີເນາະ ພີ່ນ້ອງເອີຍເນາະ ກະໄດ້ຝາກເງິນຝາກຄຳມາຊົດຊ່ອຍ ຫຼືວ່າຊື້ກັບເຂົ້າກັບນ້ຳຊ້ຳປາເນາະ ມາໃຫ້ທາງຄອບຄົວເນາະ ທີ່ວ່ານອນຢູ່ໃນພື້ນດິນນີ້ແຫຼະ ພີ່ນ້ອງເນາະ ກັບແມ່ບໍ ພີ່ນ້ອງເອີຍເນາະ. ເຮືອນຊານດ້ານແປ້ນກໍຈັ່ງທີ່ເຫັນເນາະ ພີ່ນ້ອງເນາະ. ດຽວຊິເຫັນໃນຄລິບບ່າວຈິດ ພີ່ນ້ອງເນາະ ກະ ໂອ້ ຖືວ່າເຕີບໜຶ່ງຢູ່ ພີ່ນ້ອງເນາະ ສະພາບເນາະ ຖືວ່າເຊ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກເປັນກຳລັງໃຈເດີພີ່ນ້ອງເດີ. ເຂົ້າມາແລ້ວກໍຝາກກົດໄລກົດແຊ ກົດຕິດຕາມເນາະ ແລ້ວກໍບໍ່ກົດຂ້າມໂຄສະນາ ພີ່ນ້ອງເອີຍເນາະ. ຊ່ວງນີ້ກໍທາງບ່າວສາລີກໍໄດ້ກຳລັງໃຈນຳຈາກພໍ່ແມ່ພີ່ນ້ອງເນາະ ທຸກທ່ານທຸກຄົນເນາະ ພີ່ນ້ອງເອີຍເນາະ. ກະດີມຸກດີໃຈຫຼາຍໆ ພີ່ນ້ອງເນາະ ທີ່ບໍ່ກົດຂ້າມໂຄສະນາ ແລະກະເປັນກຳລັງໃຈໃຫ້ເນາະ ແລະກະເບິ່ງຄລິບໃຫ້ຈົບຄລິບ ພີ່ນ້ອງເອີຍເນາະ. ທາງບ່າວສາລີກະມື້ນີ້ກະມານຳກັນ ມື້ນີ້ກໍມີບ່າວແສນພີ່ນ້ອງເນາະ ບ່າວແສນ ບ່າວຈິດເນາະພີ່ນ້ອງເນາະ ບ່າວຕ້າເພິ່ນກຳລັງຂັບມານຳຫຼັງພີ່ນ້ອງເນາະ. ໄປຊະພີ່ນ້ອງເອີຍເນາະ ດຽວຊິເຂົ້າໄປພ້ອມກັນກັບບ່າວຈິດເລີຍພີ່ນ້ອງເອີຍເນາະ ວ່າຊິມີຫຍັງມາໃຫ້ມື້ນີ້ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ໄປເນາະ ກັບທາງບ່າວຕ້ານຳແດ່ມື້ນີ້ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີພີ່ນ້ອງ ສະບາຍດີ ສະບາຍດີ. ກໍບໍ່ໄດ້ຫຼົງດອກ ແຕ່ວ່າລົດໄຖເພິ່ນຕົວະ. ເອົ້າ ຕົວະແນວໃດ ບາດ ເອົ້າ ແນວເຫັນເພິ່ນກະດຸ້ມກະດຸ້ມເຂົ້າມາວ່າ ເຫັນບໍ່ລົດຄັນສີຂາວ ບໍ່ເຫັນລະວ່າ ພໍ່ໃຫຍ່ນັ່ງຢູ່ຫັ້ນກໍບໍ່ເຫັນ ໂອ້ຍ ເລີຍກັບຂຶ້ນໄປທາງເໜືອບາດ ປ້າຍແດງນີ້ແຫຼະ ຢ້ານເຂົາເຂົ້າມາກ່ອນ ເພິ່ນບໍ່ເຫັນເນາະ. ລາວກໍເລີຍວ່າ ທາງບ້ານດົງບົງກໍມີທາງນີ້ເນາະ ກັບເຂົ້າມາຮອບສອງ ນັ້ນແຫຼະ ໄປຊະໄປ ໄປ ໄປ ໄປເນາະ ເຂົ້າໄປຫາເພິ່ນກ່ອນ ໄປ ພີ່ນ້ອງເອີຍ ເບິ່ງກ່ອນເນາະ ລືມບໍ່ຈັກ. ມີຫຍັງມື້ນີ້ບ່າວຈິດ? ມີຂອງຝາກຂອງຕ້ອນແດ່ມື້ນີ້ພີ່ນ້ອງເອີຍເນາະ. ໃຫ້ເພິ່ນມາເອົາບໍ່? ເອົາໄປໃຫ້ເລີຍກໍໄດ້ເນາະ ເຂົ້ານຳກັນກັບທາງບ່າວສາດີເລີຍພີ່ນ້ອງ. ໂດຍເນາະ ນີ້ກະຖືວ່າຄັ້ງແລກພີ່ນ້ອງເນາະ ທາງບ່າວສາດີກະໄດ້ເຂົ້າມາຫາທາງຄອບຄົວເພິ່ນພີ່ນ້ອງເອີຍ. ເອົາ ສະບາຍດີນ້ອງບອນເດີ. ສະບາຍດີເດີເນາະ ສະບາຍດີ. ສະບາຍດີ. ຈັ່ງໃດນີ້ ຄືນັ່ງໄກກັນແທ້ນີ້? ເນາະ ນັ່ງຊິໃກ້ໆກັນແດ່ເນາະ. ແມ່ຕູ້ຫຍັບມາອີກກໍໄດ້ ມາ ນ້ອງບອນມາໃກ້ໆກັນກ່ອນ. ໂອເຄ ໂອເຄ ອັນນີ້ກໍໄດ້ເນາະ. ເອົາຢູ່ບໍ່ອັນນີ້? ເອົາຫັ້ນແລ້ວແນວກິນ. ເອົາຫັ້ນແລ້ວແນວກິນວ່າຊັ້ນເນາະ. ເປັນໝີ່ພີ່ນ້ອງເນາະ ຍຳໆຫັ້ນແຫຼະ ແລ້ວກໍໄຂ່ແຕະໜຶ່ງເນາະ. ໄຂ່ແຕະໜຶ່ງ ອັນນີ້ກ່ອນ ແລ້ວຈຶ່ງແນະນຳ ຄືວ່າພີ່ນ້ອງເອີຍເນາະ ອັນນີ້ນະ ເວົ້າຂໍອະນຸຍາດນຳ ຄືທາງສະພໍ່ລາວວ່າຢູ່ກີ້ນີ້ເນາະ ດິນນີ້ມັນເປັນດິນໃຜແມ່? ດິນປ້າ. ດິນປ້າບໍ່? ດິນຕົວເອງນະບໍ່ມີເນາະ? ບໍ່ມີ. ອໍ ດິນປ້າດິນລຸງ ຂໍນຳເພິ່ນ. ຂໍຢູ່ນຳເພິ່ນ. ບໍ່ມີຈັກດິນເລີຍ ດິນຕົວເອງນະ? ບໍ່. ແມ່ນ້ອງວອນ ພາແມ່ຕູ້ນອນໃສເມື່ອຄືນນີ້? ລາວນອນຢູ່ບ້ານ. ນອນນີ້ແຫຼະ. ຍັງນອນຢູ່ຂີ້ດິນຄືເກົ່າເຈົ້ານະ? ຄືເກົ່າຫັ້ນແຫຼະ. ເປັນຫຍັງເດ? ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ໜາວບໍ່? ໜາວຕູ້ຜ້າຫົ່ມແຫຼະ. ໜາວຕູ້ຜ້າຫົ່ມ. ຜ້າຫົ່ມໄດ້ຊະ ຄົບຢູ່ບໍ່? ບໍ່ໄດ້ຄົບແລ້ວ ບໍ່ມີ. ມັນບໍ່ຄົບ ບໍ່ມີວ່າຊັ້ນ. ຢາກຊື້ກໍບໍ່ມີເງິນ. ຢາກຊື້ກໍບໍ່ມີເງິນເນາະ. ໂອ້ຍ ທຸກອີ່ຫຼີໄດ໋ແມ່. ທຸກອີ່ຫຼີບໍ່? ທຸກງ່າຍຫຼືທຸກຍາກ? ທຸກຍາກ. ໄຄຢູ່. ຢູ່ໄດ້ທຸກຍາກເນາະ. ໄຄກໍທຸກງ່າຍເດ້. ງ່າຍເກີນໄປ. ພາກັນກິນເຂົ້າກັບຫຍັງນ້ອງບອນ? ແມ່ກິນຫຍັງເຈົ້າ? ຈ້ຳພິກ. ກິນເຂົ້າດອກ. ກິນເຂົ້າດອກ. ກິນເຂົ້າດີດອກ ເລື່ອງນີ້ເນາະ. ນ້ອງບອນນີ້ກິນຫຍັງກໍກິນ. ກິນຈ້ຳພິກໄປແຫຼະ ບໍ່ມີແນວກິນເນາະ. ໂອ້ຍເນາະ ຊີ້ແຫຼະພີ່ນ້ອງເນາະ ຈັກຊິເຮັດຫຍັງແມ່ນບໍ່? ເຮີ້ຍ ຄືຊີ້ແຫຼະເນາະ ມື້ນີ້ກະຫຼັງຈາກວ່າໄດ້ເອົາຄລິບເນາະ ລົງເນາະ ທາງພໍ່ແມ່ພີ່ນ້ອງ FC ເນາະ ເພິ່ນກະຝາກເງິນມາຊົດຊ່ວຍເດີ ຊົດຊ່ວຍໃຫ້ພໍໄດ້ມີຂອງຢູ່ຂອງກິນວ່າຊັ້ນຫັ້ນນະ. ແຕ່ວ່າເຂົ້າດຽວນີ້ເດ້ສາ ເຂົ້າດຽວນີ້ຍັງຫຼາຍຢູ່ບໍ່? ບໍ່ມີນະ ເຂົ້າດຽວນີ້ກໍບໍ່ມີ. ບໍ່ ເງິນມື້ນັ້ນກໍໄປຊື້ໝົດແຫຼະ. ໄປຊື້ເບິດແລ້ວ. ເຂົ້າກໍແມ່ນຊິໜ້ອຍໂລໜຶ່ງ 10 ປາຍພັນ. ນ້ອງບອນເຄີຍໄປຊື້ຢູ່ບໍ່? ບໍ່ເຄີຍແຫຼະ. ບໍ່ເຄີຍແມ່ນບໍ່? ອໍ ເຮີ້ຍເນາະ ສ່ວນທາງພໍ່ຕູ້ເດ້ຫະ? ພໍ່ຕູ້ກໍໄປເພງພໍ່ຕູ້ແຫຼະ ທາງປ່າທາງດອນນະ. ດີແຫຼະເນາະ ຍັງມີເພງໃຫ້ໄປຢູ່ເນາະ. ໄປທາງປ່າແລ້ວນະ. ໂອ້ ໂອ້ ທາງປ່ານຳ. ນ້ອງວອນເຮັດເຮືອນຮອດຂັ້ນຕອນໃດແລ້ວ ເຮືອນເຈົ້ານີ້? ຮອດໝ່ອງເກົ່າແລ້ວ ບໍ່ໄດ້ເຮັດຫຍັງ. ອໍ ກໍຊິມ້າງກໍ ຍັງຂາດຫຍັງອັນນີ້ ຍັງຂາດຫຍັງ? ມີໃຜມ້າງຊ່ອຍ. ບໍ່ມີຄົນມ້າງຊ່ອຍ. ປະເດັນນີ້ຄືບໍ່ມີຄົນມ້າງຊ່ອຍໂຕນີ້. ແຕ່ວ່າເຮືອນໂຕໃໝ່ພຸ້ນຊິເຮັດຫຍັງກໍ ເຮືອນໂຕໃໝ່ຍັງຂາດຕົວໃດ ເຮືອນໂຕໃໝ່? ສັງກະສີກໍບໍ່ມີ. ອໍ ໃນຄວາມຄິດເຈົ້າດຽວນີ້ຄືຊິເອົາໂຕນີ້ໄປໃສ່ພຸ້ນບໍ່? ເອີ ອໍ ເອົາໂຕເກົ່າແລ້ວໄປໃສ່ມັນ ຊິມ້າງຫຼັງເກົ່າໄປໃສ່ຫຼັງໃໝ່. ອໍ ແມ່ນບໍ່? ໂດຍ. ມ້າງໂຕເກົ່າໄປໃສ່ຫຼັງໃໝ່ ພີ່ນ້ອງເອີຍເນາະ. ເອີຍ ພໍ່ຕູ້ເດ້ ພໍ່ຕູ້ລາວກໍນອນຂີ້ດິນນຳກັນບໍ່? ນອນນີ້ ບາງທີລາວກໍໄປນອນຢູ່ດົງພຸ້ນແຫຼະ. ນອນຢູ່ດົງ. ມອງລະທາງປ່າ. ເວົ້າແລ້ວກໍຄືໃນຄອບຄົວເຮົານີ້ບໍ່ໄດ້ນອນນຳກັນເນາະ ເບິ່ງຄັ້ງແລກແມ່ນບໍ່? ແຍກກັນເນາະ ແມ່ນບໍ່? ໄປຄົນລະທີ່ຄົນລະທາງ ໄປຄົນລະທິດຄົນລະທາງເລີຍ. ມັນບໍ່ມີເຮືອນນອນ ຕົກ ຄົບບໍ່? ຄົບ ຄົບ ບໍ່ໃຜບໍ່ມັນ ພີ່ນ້ອງ ບໍ່ໃຜບໍ່ມັນເລີຍ. ເອີ ປັບ ມັນຈຳໄດ້ແລ້ວ ຄວາມສຸກຈັກສ່ຳໃດແລ້ວວ່າຊັ້ນ. FC ກໍວ່າຢູ່ວ່າຊ່ວງຍາມຝົນຕົກຝົນດິນເດ້ວ່າຊັ້ນ ຊິເຮັດແນວໃດນໍວ່າຊັ້ນຫັ້ນນະ. ເອີ ຢູ່ນຳນາງພີນຳແມ່ຕູ້ເຫັນຢູ່ບໍ່? ບໍ່ໄດ້ເຫັນຢູ່. ເອົາ ລີນໄກ່ເອົາ ເຫັນຢູ່. ເຫັນຢູ່ເນາະ. ຄ້ຽວໝາກ. ເອີ ຄ້ຽວໝາກບໍ່? ຄົນເຖົ້າເນາະ ຄ້ຽວໝາກ ພີ່ນ້ອງເອີຍ. ເອີ ຊັ້ນແຫຼະເນາະ ນັ່ງ ໂອເຄ ຄັກເນາະແບບນີ້. ຍາມຟ້າຍາມຝົນ ຄັນວ່າຍາມຝົນນີ້ ນ້ອງບອນຊິຄິດວ່າແນວໃດ? ຊິໄປຢາງບໍ່? ຈະເອົາແພຢາງບໍ່ມາ? ຄັນວ່າຍາມຝົນນີ້ຢູ່ບໍ່ໄດ້ແທ້ໆນີ້ ເຈົ້າຈະຂຶ້ນໄປນອນໄດ້ນີ້ເດີເນາະ. ມັນຫຶ້ມທັບເລີຍເນາະ. ເອົາດີໄດ໋ ເອີ ເນາະ. ແມ່ນເລີຍ. ເອີ ຖຶ້ມບໍ່ໄດ້ນີ້ ມັນມີແຕ່ແນວຮາກເບິດເລີຍເດ້. ເອີ ບໍ່ແມ່ນງ່າຍເດ້ນີ້ໄດ໋ເນາະ. ແມ່ນ. ເອີ. ແຕ່ວ່າປັດຈຸບັນນີ້ຄືອັນບ່ອນເຮັດກິນເຈົ້າຢູ່ນີ້ແມ່ນບໍ່? ໂດຍ. ອໍ ເຄື່ອງຄົວນີ້ມີຫຍັງແດ່? ເກືອ ໝາກພິກ ແປ້ງນົວ ມີຢູ່ບໍ່? ໝາກພິກກໍບໍ່ມີ ແປ້ງນົວກໍບໍ່ມີ. ມີຢູ່ແຕ່ບໍ່ຫຼາຍນະ. ມີຢູ່ບໍ່ຫຼາຍ. ຂ້ອຍວ່າບໍ່ມີແລ້ວແຫຼະ ຊ່ຳນັ້ນນະ. ອັນນັ້ນບໍ່ມີເນາະ. ບໍ່. ທຳໄດ້ມັນບໍ່ມີນະຕູ້. ມັນມີແລ້ວ ແຕ່ມັນບໍ່ຫຼາຍ. ເອີ ຂອບມື ຊ່ຳຂອບມືໜຶ່ງວ່າຊັ້ນ. ເອົາມາແຕ່ໃສຕອນນັ້ນ? ຊື້ນີ້ແຫຼະ ກິນເຖິງກໍໝົດລະ. ຊື້ເອົາເນາະ. ມາ ສະມາ ດຽວມື້ນີ້ກໍເບິ່ງ ເອົາອັນນັ້ນມາພີ່ນ້ອງເອີຍ ໝາກກ້ຽງເດ້ຕູ້ເອີຍ. ເອີ ນັ້ນແຫຼະແນວມັກ. ມັກຢູ່ບໍ່ໝາກກ້ຽງນີ້? ມັກຫັ້ນແຫຼະ. ໂອ້ຍ ໝາກກ້ຽງກໍມັກເນາະ. ໄຂ່ນີ້ເຮັດແນວໃດກິນ? ຄົວກິນ. ໂອ້ຍ ຄວາມມັກເນາະ. ແຕງນີ້ໄດ້ກິນເລື້ອຍຢູ່ບໍ່ໝາກແຕງ? ບໍ່ໄດ້ກິນແລ້ວ ບໍ່ມີເງິນຊື້. ຫັ້ນນະເນາະ. ມາ ນີ້ໝາກແຕງເລີຍພີ່ນ້ອງ ໝາກພິກເດີ. ຊ່ຳນີ້ມີແລ້ວບໍ່ຊ່ຳນີ້? ມີໄດ໋ຊ່ຳນີ້ເນາະ ເອີ້ນວ່າມີໄດ໋ຊ່ຳນີ້ເນາະ. ເອີ. ເອີ ມີນ້ຳປາກັບປາແດກເດີ. ເອີ. ນ້ຳປາກັບປາແດກນຳແດ່ ໃສ່ໄວ້ນີ້ກ່ອນເນາະ. ອັນນີ້ນະ ເປັນເງິນຂອງສາວສອນ. ຈັກຢູ່ບໍ່ສາວສອນ? ຈັກແຫຼະ ບໍ່ຈັກ. ຄົນບ້ານເຈົ້າເອງໃດ໋. ມີຮູບບໍ່ ບ່າວຈິດ? ຮູບເພິ່ນເບິ່ງ. ເບິ່ງໃຫ້ເບິ່ງກ່ອນ. ເທື່ອເພິ່ນອາດຈະລືມກໍມີເນາະ. ເອີ ບາງທີແບບ ໂອ້ຍເນາະ ຄືດີແທ້ຫັ້ນນະ. ບາງທີເຫັນແບບ ສອນນ້ອງບັກດອນອີກບໍ່? ເອີ ຊິແມ່ນ ແຕ່ວ່າເຮົາກໍບໍ່ຮູ້ຫຍັງ. ເບິ່ງນຳແດ່ເນາະ ຢ້ານວ່າບາງເທື່ອບາງທີ ຄົນບ້ານດຽວກັນວ່າຊັ້ນນະ. ນີ້ເດ້ ຈັກຢູ່ບໍ່? ໃຊ່ ເອີ ຮູ້ຈັກແຫຼະ ຄົນບ້ານດຽວ. ຈັກແລ້ວບໍ່? ອໍ ນີ້ແຫຼະ ເພິ່ນຝາກເງິນມາໃຫ້ທາງລູກນີ້ແຫຼະຊື້ເດີ. ໄກບໍ່ເຮືອນເພິ່ນ? ຢູ່ນີ້ເດ້. ເອີ ນີ້ເພິ່ນກໍຢາກຊົດຊ່ວຍຫັ້ນແຫຼະເນາະ. ທາງນ້ອງບອນ. ຕຳໝາກແຕງເປັນຢູ່ບໍ່ນ້ອງບອນ? ເປັນຫັ້ນແຫຼະ. ຄັກແນ່ພີ່ນ້ອງເອີຍເນາະ. ດີແລ້ວ ດີແລ້ວເນາະ. ບ່ອນໜຶ້ງເຂົ້າໜຶ້ງນ້ຳຢູ່ທາງນັ້ນເນາະ. ໂດຍ. ຫວດຫຽດໄປຫຍັງເຮົາມີເບິດຢູ່ບໍ່ນ້ອງບອນ? ມີ. ມີຢູ່ບໍ່? ແນວໜຶ້ງເຂົ້າໜຶ້ງນ້ຳນີ້ມີຢູ່ພີ່ນ້ອງເອີຍເນາະ. ເອີ ເອົາ ມີແຕ່ວ່າໃຫ້ທາງແມ່ຕູ້ຂອບມຸກຂອບໃຈທັງລູກທັງຫຼານເພິ່ນແດ່. ເອີ ຂອບມົກຂອບໃຈລູກຫຼານນີ້ແຫຼ້ວ ໄດ້ຍ້ອນ ເອົາ ນ້ອງບອນ ຍົກມືຂຶ້ນກໍໄດ້. ເອີ. ອວຍໄຊອວຍພອນງາມໆດູ. ບໍ່ເປັນນີ້ແຫຼະ. ບໍ່ເປັນວ່າບໍ່? ບໍ່. ຢູ່ດີມີແຮງເດີລູກເຕົ້າເອີຍ ວ່າໄປນັ້ນນະ. ຢູ່ດີມີແຮງຫັ້ນແຫຼະ ໄດ້ມາເພິ່ງມາອາໄສ ມາຊ່ວຍເຫຼືອແມ່. ບໍ່ເປັນໜຶ່ງໄດ້ຂ້ອຍ. ໂອ້ ອັນນີ້ຕ້ອງຍົກໃຫ້ນ້ອງວອນ. ເອົາ ນ້ອງວອນ ບໍ່ເປັນຄືກັນ ບໍ່ເປັນຄືກັນບໍ່? ຄຳວ່າມີແຕ່ວ່າອາຍຸໝັ້ນຂວັນຍືນເນາະ ຢູ່ດີມີແຮງກະຖືວ່ານັ້ນລະ. ເພາະເພິ່ນກໍບໍ່ໄດ້ຕ້ອງການຫຍັງຫຼາຍດອກ. ແມ່ນ. ເພິ່ນກໍຢາກຊ່ອຍຫັ້ນແຫຼະ. ມັນຢູ່ທີ່ໃຈ ຄືເວົ້ານີ້ເນາະ ເຮົາຂອບອົກຂອບໃຈເພິ່ນອອກຈາກຈິດຈາກໃຈ ກໍດີໃຈແຫຼະພີ່ນ້ອງເອີຍເນາະ. ແມ່ນ. ບັດນີ້ນະ ຄືທີ່ດິນທີ່ດອນນີ້ກໍບໍ່ມີ ແຕ່ເພິ່ນຊິໃຫ້ຢູ່ຮອດມື້ໃດອັນນີ້ນ້ອງບອນ? ຈັ່ງວ່າ ໃຫ້ຢູ່ຮອດມື້ຕາຍ. ຕາຍແລ້ວກໍ ຕາຍແລ້ວກໍຈົບ. ເອົາໃນນັ້ນເລີຍແມ່ນບໍ່? ໂອ້ ໄຄຢູ່ ຄັນເວົ້າໃນນັ້ນເນາະ. ບໍ່ໄຄເຮັດແລ້ວຊິປົກໄປໃສ ມັນບໍ່ມີບ່ອນຢູ່. ບໍ່ມີບ່ອນຢູ່ເນາະ. ກໍເລີຍບໍ່ແມ່ນດິນຜູ້ອື່ນຜູ້ໄກ ດິນເອື້ອຍເອງກໍໃຫ້ຢູ່ແລ້ວວະ ນ້ອງກໍ ດິນເອື້ອຍບໍ່? ອໍ ດິນເອື້ອຍເອງ ພີ່ນ້ອງເອີຍເນາະ. ເອົາ ຄັນວ່າແນວນັ້ນກໍດີເນາະ. ຄັນວ່າແນວນັ້ນນະ ພີ່ນ້ອງເອີຍ. ນ້ອງບອນ ຈາກທີ່ອ້າຍມາມື້ນັ້ນ ໄດ້ເຮັດຫຍັງນຳແດ່ແລ້ວ? ບໍ່ໄດ້ເຮັດຫຍັງແຫຼະ. ນອນຢູ່ ຊິໄດ້ເຮັດຫຍັງ? ນອນຢູ່ ບໍ່ໄດ້ເຮັດຫຍັງ. ບໍ່ໄດ້ໄປເຮັດວຽກເຮັດງານບໍ່ຊະ? ບໍ່. ເລື່ອງການຕັດໄມ້ນີ້ເປັນຈັ່ງໃດ? ການຕັດໄມ້ ຄືວ່າໄປຕັດໄມ້ຢູ່ ຄືພໍ່ຕູ້ເພິ່ນນະ ເພິ່ນຕັດໄມ້ຮັບຈ້າງບໍ່? ເອີ. ນ້ອງຄືບໍ່ໄປຊະລະ? ໄປ ລາວບໍ່ຊວນແລ້ວບໍ່ກ້າໄປ. ລາວບໍ່ຊວນ ລາວບໍ່ຊວນ ລາວບໍ່ກ້າໄປ. ເພິ່ນໃຫ້ແບບໃດກໍແມ່? ບໍ່ຈັກ ຂ້ອຍບໍ່ຈັກນຳເພິ່ນໃຫ້ ເຮັດບໍ່ທັນແລ້ວ ເພິ່ນບໍ່ທັນໃຫ້. ໄດ້ບໍ່ແຕ່ເກົ່າ? ແຕ່ເກົ່າກໍໄດ້ຢູ່ ກໍບໍ່ພໍຫຼວງພໍຫຼາຍ ໄດ້ເປັນແສນໄດ້ນີ້ແຫຼະ. ໂອ້ ມັນເປັນແບບໃດແມ່? ມັນເປັນໄມ້ແບບໃດອັນນັ້ນ? ພຸ່ມໄມ້ຖາງນີ້. ບໍ່ ຖາງປ່າບໍ່? ເອີ. ໂອ້ ຖາງປ່າຖາງດອນນີ້ບໍ່? ໂອ້ ປ່າຖາງດອນເນາະ. ເອີ ແບບວ່າງ່າຍກໍຖາງໄວ້ຊາວໄຮ່ຊາວນາຢູ່ເດີບໍ່? ແມ່ນບໍ່? ບໍ່ແມ່ນວ່າເນາະ ຖາງໃຫ້ມັນແປນຊື່ແມ່ນບໍ່ເນາະ? ຖາງໃຫ້ມັນແປນສວນມັນ ເຂົາ ເຂົາເຈົ້າປູກມັນອີກເດ້ ເຂົາເຈົ້າປົນແລ້ວເຂົາເຈົ້າກໍປູກ. ອໍ ເຈົ້າເຄີຍຖາງຢູ່ບໍ່? ເຄີຍໄປຢູ່ສອງເທື່ອສາມເທື່ອຢູ່ ແຕ່ວ່າໄປນຳ. ເມື່ອຍຢູ່ບໍ່? ເມື່ອຍ. ເອີ ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຊ້ອມເອົາເນາະ ນ້ອງບອນເນາະ ນ້ອງວອນເພິ່ນ ພີ່ນ້ອງເອີຍ. ຈັກປີແລ້ວກໍນ້ອງບອນ? ບໍ່ຈັກແຫຼະ ມີຈັກປີຢູ່ແຫຼະ. ບໍ່ຈັກປີບໍ່? ໂດຍ. ແມ່ຕູ້ຈັກປີກໍ? 50 60 ແລ້ວຂ້ອຍ. 60 ແມ່ເສັງເນາະ ແມ່ນບໍ່? ແມ່ຕູ້ເສັງ. ເອີ ເອີ ເສັງເນາະ. ຖືວ່າມື້ນີ້ກໍມາຫາເພິ່ນອີກຄັ້ງ ພີ່ນ້ອງເອີຍເນາະ ກໍມາຕາມຈຸດປະສົງຂອງທາງ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນຊະ ພີ່ນ້ອງເນາະ. ມອບໝາຍງານໃຫ້ ບໍ່ຈິດເອງກໍມາໃຫ້ແບບນີ້ນະ. ນອນແບບນີ້ຄືໜາວເດ້ແບບນີ້ເນາະ ນອນຕຸ້ມຜ້າເດ້ເນາະ. ໜາວແລ້ວ ແນວມັນບໍ່ມີເຮືອນເຮີ້ຍເອີຍ ຢູ່ໄປນີ້ແຫຼະ ບໍ່ມີເຮືອນມີຊານຢູ່ ກໍຊິອຸ່ນຄືໝູ່ຢູ່ດອກ. ໃຊ້ຝາເຈົ້າເດ້ນ້ອງ ບໍ່ ນັ້ນເດ້ ໄປປະໄວ້ຫັ້ນເນາະ ຝາເພິ່ນເນາະ ຝາພື້ນດຽວຊ້ຳ ຝາພື້ນດຽວ ພື້ນດຽວຢ່າແຫຼະ ມັນໜາວສຸດໆເລີຍຊະເຮີ້ຍ ເຮັດແນວໃດເນາະ? ດັງໄຟ ດັງໄຟເນາະ ດັງໄຟແມ່ນຜິງເລີຍນະ ພີ່ນ້ອງເອີຍເນາະ ວາງໄຟ ໄຟຜ້າຫົ່ມ. ເອີ ເຮັດໃຫ້ສາທຸ ເອົາ ຂໍອະນຸຍາດນຳ ເຫັນຕົວເອງຄອບຄົວເປັນແນວນີ້ນະ ຮູ້ສຶກແນວໃດ? ຊິຮູ້ສຶກແນວໃດ ຢູ່ໄປນີ້ແຫຼະ ບໍ່ຈັກ ເນາະ ບໍ່ຈັກຄວາມເຮັດຕິ ບໍ່ຈັກຄວາມເຮັດ. ໂອ້ ຜົວກໍໄປເພັງຜົວ ໄປຊະຕະລາວ ຫາທາງປ່າທາງດອນ ກາງຄືນກໍໄປ ກາງເວັນກໍໄປ ເມຍກໍຢູ່ໃນຂີ້ດິນນີ້ແຫຼະ. ຍາມຄືນລາວບໍ່ໄດ້ມານອນນຳກັນບໍ່ຊະ? ບໍ່ ບໍ່ແລ້ວ ຢູ່ໃຜຢູ່ມັນບໍ່? ຢູ່ໃຜຢູ່ມັນເນາະ. ນ້ອງວອນ ນ້ອງວອນກໍຊິບໍ່ຄ່ອຍເວົ້ານຳພໍ່ຕູ້ຊ່ຳຈັກນີ້ ບໍ່ແຫຼະ. ເອີ ເຊີຍໃຜເຊີຍມັນ ກໍບໍ່ມີວຽກເວົ້າແລ້ວກໍຢູ່. ໂອ້ ລາວກໍບໍ່ວົນນຳເຮົາອີກ ລາວກໍເວົ້າໄປກັບລາວ ຢູ່ກັບລາວ. ແມ່ນບໍ່? ຂ້ອຍກໍບໍ່ຈັກແນວວ່າ. ບັດນີ້ກໍນ້ອງວອນໄດ້ຢູ່ເປັນໝູ່ນຳບັດນີ້ແມ່ນບໍ່? ເປັນໝູ່ກັນ ຢູ່ເປັນໝູ່ແມ່ຕູ້ບໍ່? ແມ່ນບໍ່? ເອີ ເປັນໝູ່ແມ່ຕູ້ເດ້ ເປັນຫຼານບໍ່? ຫຼານ ຫຼານ. ຫຼານ ແຕ່ຜູ້ ມາຂໍອະນຸຍາດນຳເດີນ້ອງ ຜູ້ເປັນແມ່ນະ ຄືລາວໄປຢູ່ນຳຄອບຄົວແລ້ວເນາະ ສ້າງຄອບຄົວໃໝ່. ເອີ. ອໍ. ທັງແຕ່ເຮົາເອງກໍບໍ່ຢາກໄປຫຍຸ້ງ ບໍ່ ຢ້ານທາງເຂົາເຈົ້າວ່າແມ່ນບໍ່? ໂດຍ ລູກເຂົາເຈົ້າກໍມີເດ້ ມີແລ້ວແມ່ນບໍ່? ມີ. ອໍ ຈັກປີແລ້ວລູກເຂົາເຈົ້າລະ? ລູກເຂົາເຈົ້າເອົາຜົວ. ແມ່ນບໍ່? ໂອ້ ບໍ່ແລ້ວກໍເຂົາກໍຄອບຄົວເຂົາເນາະ ແມ່ນບໍ່? ເອີ. ເຂົາເຈົ້າກໍຄອບຄົວເຂົາ ພີ່ນ້ອງເອີຍເນາະ. ວ່າ FC ຫຼາຍທ່ານເພິ່ນກໍຊິຍັງບໍ່ທັນຮູ້ລາຍລະອຽດເທື່ອຫັ້ນນະ. ຄືປັດຈຸບັນນີ້ຄືຢູ່ກັນ ເອົາຫຼັກໆເລີຍ ຢູ່ກັນຫຼາຍດົນທີ່ສຸດນີ້ຄືມີແຕ່ຫຼານກັບແມ່ຕູ້ນີ້ເນາະ. ເອີ. ຫຼານກັບແມ່ຕູ້ນີ້ຢູ່ກັນດົນແດ່ ພີ່ນ້ອງເອີຍເນາະ. ແຕ່ເລື່ອງເຂົ້າເລື່ອງນ້ຳນີ້ເຈົ້າໄປຊື້? ຊື້ ຂ້ອຍໄປຊື້ ຄັນແມ່ນມີເງິນຢູ່ໃສກໍບໍ່ໄດ້ອຶດດອກເຂົ້ານັ້ນ. ບໍ່ອຶດເຂົ້ານະເນາະ. ຕິແຕ່ບໍ່ມີເງິນຊື້ ຕິແຕ່ບໍ່ມີເງິນຊື້. ເອີ ໄຫວບໍ່ຍ່າງໄປ? ເນາະ ຊື້ໃນບ້ານນີ້ກໍບໍ່ໄດ້ໄຫວເລີຍ. ບໍ່ໄດ້ໄກປານໃດເນາະ. ເອີ. ຊີ້ແຫຼະພີ່ນ້ອງເອີຍເນາະ. ບັດນີ້ນ້ອງບອນນີ້ກໍຍັງບໍ່ຮູ້ເທື່ອວ່າແຜນການຕໍ່ໄປນີ້ຍັງຊິເຮັດຫຍັງເນາະນ້ອງເນາະ. ອັນຄືໄມ້ກະດອກກະແກກນີ້ຄືເຈົ້າເອົາມາ ຫຼືວ່າພໍ່ຕູ້ເອົາມາ? ພໍ່ຕູ້ແຫຼະ. ພໍ່ຕູ້ເອົາມາ. ກະໃນນັ້ນແຫຼະພີ່ນ້ອງເອີຍເນາະ ມັນກະບາງຄັ້ງບາງຄາວຄຶດບໍ່ອອກຊອກບໍ່ເຂົ້າ. ນັ້ນແຫຼະ. ໃນຈິດໃນໃຈນ້ອງຢາກເຮັດຫຍັງນ້ອງ ຕອນນີ້ນ້ອງບອນ? ຈັ່ງວ່າແຫຼະ. ຈັ່ງວ່າແຫຼະວ່າຊັ້ນ. ຍັງບໍ່ຈັກຫຍັງເລີຍນະ ວ່າເນາະ. ລອງວ່າເບິ່ງ ໃນຄວາມຄິດເຮົາເນາະ ເຮົາຢາກໄດ້ທີ່ສຸດ ຢາກມີທີ່ສຸດ ຢາກເຮັດທີ່ສຸດແບບນີ້ນະ. ເຮັດງອກເຮັດງານນະເຮີ້ຍ ເຮັດງານຫຍັງ ມີງານຫຍັງກໍໄປ. ບອກຢູ່ບໍ່ ບອກຫຼານ? ບອກ. ເອີ ເຂົາຫາກບໍ່ໄປເລີຍ ຢ່າ. ເຮົາບໍ່ເຄີຍໄປບໍ່ເນາະ? ເຄີຍຄືກັນນະ ໄປແຕ່ກີ້ແລ້ວ ດຽວນີ້ບໍ່ໄດ້ໄປແລ້ວ. ໄປເຮັດງານຫຍັງກໍ? ງານກໍ່ສ້າງນີ້ແຫຼະ. ງານກໍ່ສ້າງ. ໂອ້ ກໍ່ສ້າງກໍເປັນເດ້ນີ້ເນາະ ເປັນຢູ່ບໍ່? ກໍບໍ່ໄດ້ເປັນ. ອ້າວ ເນາະ ກຳລັງຍ້ອງເນາະ. ກໍໝູ່ນຳນີ້ແຫຼະ ຢູ່ ອໍ ນີ້ນະ. ເພິ່ນໃຫ້ເທົ່າໃດນະ? ເພິ່ນໃຫ້ເດືອນລະລ້ານຫ້າ. ໂອ້ ເດືອນລະລ້ານຫ້າ. ເອົາໆໆ ພີ່ນ້ອງເອີຍເນາະ ມີແຕ່ວ່າຊອກຜູ້ຊອກງານຫັ້ນແຫຼະເນາະ. ຄັນວ່າເຮົາຢູ່ແບບນີ້ເນາະ ສົມມຸດວ່າເລື່ອງໄມ້ເລື່ອງຕອກນີ້ ໄມ້ແບບນີ້ເດ້ຊະ ນີ້ໆ ໂຕມັນຕາຍນັ້ນ ເອົາເຮັດຖ່ານແນວນີ້ນະ ເຮັດຖ່ານເຕົາປູກເຮົານີ້ ພໍໄດ້ໄປຂາຍເນາະ ພໍໄດ້ຂາຍຈັກ 40 50 ກະກວ່າໄດ້ 50 ເນາະ ວ່າຊະດີ. ເອີ ກວ່າແຫຼະ ເງິນນະ. ແມ່ນ ກວ່າ. ຕົວນີ້ 60 ແລ້ວບໍ່? ໂອ້ ສອບນ້ອຍໆໜຶ່ງຍັງ 24 25 ເລີຍ. ສອບນີ້ກໍສີຂຽວນະ ແມ່ຕູ້ເຄີຍຊື້ຖ່ານຢູ່ບໍ່? ບໍ່ ແລ້ວກໍບໍ່ໄດ້ດັງຖ່ານ. ເອີ ສອບສີແດງນ້ອຍໆ. ນັ້ນແຫຼະ ນັ້ນແຫຼະ. ເອົາເຮັດຂາຍເນາະ. ເອີ ຄືເຮົາແນະນຳນ້ອງວອນເພິ່ນວ່າ ນີ້ຄືສິ່ງທີ່ເຮົາເຮັດໄດ້ກ່ອນຫັ້ນນະເນາະ. ກໍບໍ່ຊ່າງເທື່ອທີ່ມີຮອດເງິນຊື້ເຂົ້າກິນແລ້ວວ່າແຫຼະ. ເອີ ມີແລ້ວຄັນເຮັດ ຈະຫາແບກມາເທື່ອລະນິດເທື່ອລະໜ້ອຍເນາະ ຕື່ມແຕ່ລະມື້ເນາະ. ເອີ ແມ່ນເບິດນັ້ນນະ ປະ ຕົວນັ້ນເພິ່ນຫວງບໍ່ຕົວນັ້ນ? ບໍ່ ນ້ອງວອນ ຂ້ອຍຊິຫວງໄມ້ເຄັ່ງອັນນັ້ນ ເຂົາເອົາບໍ່ໄດ້ ມັນໃຫຍ່. ເອີ ປາຍມັນນັ້ນແຫຼະ. ຕັດປາຍມັນມາໃຫ້ທັນເນາະ. ແມ່ນ ຫຼາຍຄົນ FC ເພິ່ນແນະນຳມາກໍຍ້ອນຄວາມເປັນຫ່ວງຫັ້ນແຫຼະເນາະ ກໍດ້ວຍຄວາມຮັກຄວາມແພງຫັ້ນແຫຼະເນາະ. ບອກນ້ອງເພິ່ນຕື່ມແດ່ເດີວ່າຊັ້ນ ໄມ້ຕອກກອກຫຼາເຮົາຈັບເຮັດຖ່ານໄປວ່າຊັ້ນຫັ້ນນະ. ລາງເທື່ອລາງທີພໍໄດ້ມີເງິນຊື້ເຂົ້າຊື້ນ້ຳກິນວ່າຊັ້ນຫັ້ນນະ. ເຮົາຊິນອນຂີ້ດອກຂີ້ດິນແບບນີ້ຕະຫຼອດໄປນີ້ ໂອ້ຍ ແບບພໍແຮງແລ້ວ ຍາມຟ້າຍາມຝົນມາພໍແຮງວ່າຊັ້ນນະ. ພໍແຮງແລ້ວ ເຮືອນຈະຫັກທັບແລ້ວ ເຮືອນຊິຫັກທັບແລ້ວວ່າຊັ້ນ. ອົດເອົາ ສູ້ໆເນາະ. ເອີ ສູ້ໆເລີຍ ສູ້ຢູ່ບໍ່? ສູ້ຄືໄກ່ນີ້ແຫຼະ ຢ່າວ່າ. ສູ້ຄືໄກ່ ສູ້ຄືໄກ່ນີ້ບໍ່? ຫາເຂ່ຍໄປຕິ ຕາມດິນນີ້ຕິ. ໂອ້ ກະເຂ່ຍພຸ້ນແຫຼະ. ເອີ ນອນໄປຊິໄດ້ພີ່ນ້ອງເອີຍ. ບ່ອນນີ້ເຄີຍນອນຢູ່ບໍ່ ບ່ອນນີ້ເນາະ? ບໍ່ເຄີຍໄດ້ນອນແຕ່ນີ້ເດ້ນີ້. ມີແຕ່ຢູ່ນີ້ເນາະ. ອໍ ໂຕ ສຳລັບພີ່ແຫຼະພີ່ນ້ອງເອີຍເນາະ ນອນໄປ ນອນກາງດິນກິນກາງຊາຍ. ແນ່ນອນ ແຕ່ວ່າເລື່ອງເຂົ້າເຮົານີ້ເປັນຈັ່ງໃດນ້ອງ? ແບບວ່າ ເວົ້າຂໍອະນຸຍາດນະ ກິນມື້ໜຶ່ງນີ້ຄົບຕາມຈຳນວນຢູ່ບໍ່? ບໍ່ແຫຼະ. ສາມຄາບ ສອງ ສອງ ມີຕອນໃດໄດ້ກິນ? ຕອນເຊົ້າ ບາງທີຕອນທ່ຽງ. ຕອນເຊົ້າກັບຕອນທ່ຽງ. ຕອນແລງນີ້ແມ່ນບໍ່ໄດ້ກິນເລີຍ. ກິນ. ກິນຫຍັງບັດນີ້ ບໍ່ຢາກບໍ່? ຢາກກໍອົດແຫຼະ. ອົດແບບນີ້ຈັກມື້ແລ້ວນ້ອງ ອົດແບບນີ້ ຂໍອະນຸຍາດຖາມ. ກໍບໍ່ໄດ້ຫຼາຍທຸກຄົນແຫຼະ ເຮົາກໍອົດບາງທີກໍເທື່ອໜຶ່ງສອງເທື່ອ. ໂອ້ ຫັກເລື້ອຍຢູ່ເນາະ. ແມ່ຄືກັນບໍ່? ບໍ່ແລ້ວ ເຂົາບໍ່ໄດ້ອົດ ຜົວມາແລ້ວ ເຂົາແລ້ວ. ເອົາມາແຕ່ໃສຊັ້ນ? ຢາກກິນນີ້ຕິ. ເອີ ເອົາມາແຕ່ໃສ ມັນບໍ່ມີເດ້. ນີ້ ມັນໃກ້ຊິຕາຍ ຊິຕາຍ ເຂົ້າບ້ານເຂົາມາຕັກໃຫ້. ໂອ້ ເພິ່ນຜູ້ນີ້ນະ ໄປຫາຂໍກິນເນາະ ແມ່ນບໍ່? ເອີ ຫາຂໍກິນນຳບ້ານ. ສ່ວນທາງນ້ອງວອນນີ້ກະ ເຂົາບໍ່ຫານດອກ ເຂົານັ້ນແລ້ວແລ້ວ ເຂົາບໍ່ແມ່ນຂ້ອຍ. ເອີ ນັ້ນແຫຼະພີ່ນ້ອງເອີຍເນາະ ຄືຊິຮູ້ປະເດັນແລ້ວລະ ຄືຊິຮູ້ສາເຫດ ເລື່ອງລາວເນາະ ເລື່ອງລາວ. ນ້ອງວອນ ຄືເວົ້າແດ່ຫັ້ນແຫຼະ ເຮົາກໍຕ້ອງຫາແນວໄປແລກເຂົາ ຄັນວ່າເຮົາອາຍ. ເອີ ມັນເປັນແນວນັ້ນ. ເອົ້າ ບໍ່ເອົາເງິນກໍໄດ້ ມີເຂົ້າບໍ່ຈັກຖ້ວຍໜຶ່ງສອງຖ້ວຍ ກໍວ່າໄປເນາະ. ແມ່ນ. ວ່າໄປແລ້ວ. ເອີ ເອົາ ນີ້ກໍເອົາ ຊື້ໄຂ່ມານີ້ ຊິກິນເຂົ້ານີ້ ເອົາເຂົ້າໃສໃສ່ກິນກັບນີ້? ເຂົ້າມີແລ້ວ ເຂົ້າຊິກິນກະໜຶ້ງແລ້ວມື້ເຊົ້າ. ເອີ ບໍ່ວ່າດອກ ຊິໄປອຶດໄປຫິວໂພດດອກ. ອ້າວ ຈັ່ງວ່າແລ້ວ ເວົ້າພວກນີ້ວ່າບໍ່ມີເນາະ. ນະ ເອີ ນ້ອງວອນນີ້ ເອີ ຊິເວົ້າແນວໃດກໍລືມແລ້ວ. ເອົາ ນັ້ນແຫຼະພີ່ນ້ອງເອີຍ ກໍຖືວ່າເອົາເຂົ້າເອົານ້ຳນີ້ໄດ້ກິນເດີນ້ອງເດີ ກິນກັບເຂົ້າກັບນ້ຳ ພໍໄດ້ມີເຫື່ອມີແຮງ ກິນຄົງກິນໄຂ່ເຂົ້າໄປ ລາງເທື່ອລາງທີຄິດຊວດວ່າເມືອອອກ ໂອ້ ວ່າຊັ້ນ ຄິດອອກແລ້ວຊິເຮັດແນວໃດ ວ່າຊັ້ນນະ. ວິທີຫາເງິນວ່າຕິ. ເອີ ເອີ ເອົາເນາະ ໄດ້ແລ້ວແຫຼະນີ້ ກໍມີແນວຕັດຢູ່ບໍ່ຊະນ້ອງ ສົມມຸດວ່າເຮັດຖ່ານ ນີ້ເລື່ອຍ ເລື່ອຍເດ້ນີ້ ຕະບະນີ້ ນະ ມັນບໍ່ອັນນັ້ນເດ້ ກັດເດ້ ຫາແນວມາພົ່ນໄດ້ບໍ່ເນາະ ເຂົ້າບໍ່? ພົ່ນຂຽວເລື່ອຍ ຕະບະນີ້ ກະແນວນັ້ນແຫຼະພີ່ນ້ອງເອີຍເນາະ ກະອັນນີ້ກະມີແຕ່ວ່າຄິດເອົາເດີນ້ອງເດີ. ອັນນີ້ເຮົາມາເອງກະຄືວ່າໄດ້ຊ່ອຍສ່ຳທີ່ເຮົາຊ່ອຍໄດ້ເນາະ. ບຸນວາສະໜາມີ ເວົ້າບໍ່ຊ່າງ ຜູ້ຫຼັກຜູ້ໃຫຍ່ເພິ່ນເຫັນນ້ອງວອນ ເອົ້າ ລາວລູກໝັ້ນໄດ້ເດ້ບາດນີ້ ລາວເຮັດຖ່ານຂາຍແລ້ວບາດນີ້ເນາະ ລາວກໍຢາກໄດ້ ຢາກມີຢູ່ເນາະ ເວົ້າບໍ່ຊ່າງໄດ້ ລາງເທື່ອລາງທີບັດຢາກຊື້ເຂົ້າຊື້ນ້ຳໃຫ້ກິນກໍມີເນາະ. ເອີ ແລ້ວແມ່ນີ້ທຸກຍາກອີ່ຫຼີຫຼໍ. ທຸກອີ່ຫຼີຫຼໍບໍ່? ທຸກອີ່ຫຼີຫຼໍແຫຼະລູກເອີຍ. ຢູ່ໄປຊື່ໆ ແຕ່ວ່າຢູ່ຄຳຊຳຮອດມື້ຕາຍ. ຄືໃນຄວາມຄິດຂອງແມ່ນະ. ເອີ ເອີ ຈັກມື້ໃດແລ້ວມັນຊິຕາຍ ກໍຍັງບໍ່ຈັກ. ເຄີຍຈົ່ມແບບນີ້ໃຫ້ລູກໃຫ້ຫຼານຟັງຢູ່ບໍ່? ຈົ່ມແລ້ວຂ້ອຍ ຈະວ່າຂ້ອຍບໍ່ຈົ່ມ. ຄູ່ມື້ ຄູ່ມື້ບໍ່? ຈົ່ມຄູ່ມື້. ຈົ່ມແນວໃດ? ດູເອົາເວົ້າສູ່ຟັງດູ. ອ້າວ ຈົ່ມຢາກຕາຍນີ້ແຫຼະ ບໍ່ໄດ້ຈົ່ມແນວໃດ ມັນທຸກມັນຍາກ ຕາຍກໍບໍ່ຕາຍ ຢູ່ໄປເຮັດໄປຫຍັງ. ທໍລະມານແທ້ຕິ. ເອີ ເຫັນບໍ່ ທໍລະມານໃຈແທ້. ທຸກຍາກລຳບາກແທ້. ທຸກຍາກລຳບາກ ອຶດເຂົ້າຢາກເກືອນີ້ ຕາຍໃຫ້ມັນແລ້ວກ່ອນ ມັນຫາກບໍ່ຕາຍ. ຄັນມັນຕາຍສະບາຍ ໂອ້ຍ ແຮ່ງຕາຍແຕ່ເຫິງ. ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມີແຕ່ເປັນກຳລັງໃຈໃຫ້ຄອບຄົວເນາະ. ນ້ອງບອນກະຄືກັນເນາະ ບໍ່ຈິດເວົ້າໄປຫຼາຍ ບາງສິ່ງບາງຢ່າງກະເວົ້າບໍ່ໄດ້ ມີແຕ່ວ່າໃຫ້ນ້ອງເພິ່ນຄິດເອົາເອງນັ້ນແຫຼະ. ອັນໃດຊິໄດ້ຊິມີກະເຮັດເອົາເນາະ. ຫຼາຍໆທ່ານ FC ເພິ່ນກະແນະນຳມາຢູ່ ບອກນ້ອງເພິ່ນແດ່ເດີ ໝັ່ນຂະຫຍັນເຮັດທຸງເຮັດທານຂາຍ ພໍໄດ້ຊື້ເຂົ້າກະເອົາ ວ່າຊັ້ນນະ. ກະນັ້ນແຫຼະ ມີແຕ່ເຮົາຄິດເອົາເອງບາດນີ້. ແລ້ວກະໃຫ້ຄຳແນະນຳເນາະ. ເວົ້າຊ່າງ ມາຮອດປີໜ້າ ເພິ່ນຈະໄດ້ເມຍໄດ້ນີ້ ຈັກໜ້ອຍນີ້. ເອີ ຫຼິ້ນສາວໃສຊຸມື້ນີ້? ບໍ່ໄດ້ໄປແຫຼະ. ເອີ ຢ້ານວ່າເນາະ. ຮອດແລ້ວ ເບິ່ງດູ ປະມານ 25 ຫຼືວ່າ ບໍ່ຮອດ ບໍ່ຮອດ 20 18 18 ບໍ່? ຂ້ອຍວ່ານະ. ເຈົ້ານັ້ນໃດ? ຂ້ອຍວ່າຜູ້ດຽວ ຂ້ອຍນີ້ວ່າ 18. ໂອ້ ສຸດແຕ່ຜູ້ອັນນ່າ ລ້ຽງແລ້ວເນາະ. ເອີ ລ້ຽງ. ເອົານ້ອງວອນມາຢູ່ນຳຈັກປີຊະ? ຕັ້ງແຕ່ເພິ່ນຕອນໃດ? ໂອ້ຍ ຕັ້ງແຕ່ອຸ້ມຂວາງມາກະແດກະແດພຸ້ນ. ພໍ່ກັບແມ່ປະກັນ ແລ້ວກໍອຸ້ມມາ ຕັ້ງແຕ່ຄາວຍັງນ້ອຍເນາະ. ຕັ້ງແຕ່ນ້ອຍໆພຸ້ນ ຊື້ນົມໃຫ້ກິນຈົນເບິດງົວເປັນໂຕ. ໂອ້ ດຽວນີ້ບໍ່ມີຫຍັງເລີຍ. ດຽວນ້ອງວອນກໍໃຫ້ກຳໄລເນາະ ນ້ອງວອນເນາະ. ເອົານະເນາະ ເຈົ້າລົງທຶນນຳເຮົາແລ້ວ ເຈົ້າກຳໄລດຽວເຮົາຫາມາໃຫ້ເນາະ ນ້ອງວອນເນາະ. ເອີຍ ພີ່ນ້ອງເອີຍ ຄືຊິແນວນີ້ແຫຼະພີ່ນ້ອງ ໄດ້ວ່າຊະເດ ກະນີ້ແຫຼະເດີ ນ້ອງວອນກະຄືວ່າຫັ້ນແຫຼະ ມື້ແລງນີ້ຊິນອນຢູ່ຫວ່າງໃດອີກນ້ອງວອນ? ນອນຢູ່ໃສກໍໄດ້ ຢູ່ໃສກໍໄດ້. ເອົາ ແມ່ຕູ້ເດ້ ຊິນອນໃສມື້? ໂອ້ຍ ມື້ແລງນີ້ ນີ້ຂ້ອຍເບິ່ງຂ້ອຍນອນ ຊິນອນຢູ່ນີ້ແມ່ຕູ້ເພິ່ນນະ. ໝາຍໝ່ອງໄວ້ແລ້ວເນາະ ໝາຍພວກໃຜພວກມັນເລີຍນະ. ປູສາດນອນໃຜນອນມັນເລີຍ ແມ່ຕູ້ນອນສາດ. ເອີ ນອນສາດ. ບໍ່ມີງູບໍ່? ບໍ່. ໄດ້ຍາມຝົນເນາະ. ເຮີ້ຍ ຈັ່ງໃດເນາະ ໂອ້ຍ ເອົາ ຄືຊິປະມານນີ້ແຫຼະ ໂດຍ ຊະເນາະ. ດຽວເລາະເບິ່ງຈານນັ້ນແປ້ນກ່ອນ ຂ້ອຍກໍໄດ້ ເຮືອນຊານເພິ່ນ ພີ່ນ້ອງເອີຍ. ອໍ ໝົດແລ້ວ. ໃຜຊິນອນເທິງເຮືອນນີ້? ພໍ່ແລນອນ. ເອີ ກັບນ້ອງວອນນີ້ບໍ່ກ້າ ບໍ່ກ້າຢູ່ ເນາະ ແງ່ໝຸ່ນເບິດແຫຼະເນາະ. ເອີ. ມີແຕ່ແນວຮັກພີ່ນ້ອງເອີຍ. ປວກກິນເບິດແຫຼະພີ່ນ້ອງເອີຍ. ສົມເຊພີ່ນ້ອງເອີຍເນາະ ໂອ້ຍ. ໂອ້ ພີ່ນ້ອງເອີຍເນາະ ເຕີ. ເອົາມາ ທາງນ້ອງວອນເພິ່ນໄປຕູ້ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ລາພາຈາກໄປກ່ອນແລ້ວເນາະ. ສຳບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ສຳບາຍດີພີ່ນ້ອງເອີຍ.